ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ກອງປະຊຸມຖອດຖອນບົດຮຽນການສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ. ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນກຸ່ມບໍລິສັດການລົງທຶນກວາງຊີກຣຸບ. ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະຜູ້ແທນຜູ້ນຳຊາວພຸດໂລກ. ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ພິທີປະດັບຫຼຽນກຽດຕິຄຸນໃຫ້ພະອາຈານໃຫຍ່ມະຫາບຸນມາ ສິມມາພົມ. ກອງປະຊຸມຜ່ານເນື້ອໃນປຶ້ມຄຳສັບສຳຄັນກ່ຽວກັບວຽກງານແນວໂຮມ. ເນື້ອໃນຈະມີຄືແນວໃດ? ເອົາເປັນວ່າເຮົາໄປຕິດຕາມຮັບຊົມ. ໃນວັນທີ 14 ພຶດສະພາ 2025 ນີ້, ອະນຸກຳມະການໂຄສະນາຂະບວນການແຂ່ງຂັນ ແລະ ຍ້ອງຍໍ ໄດ້ຈັດກອງປະຊຸມຖອດຖອນບົດຮຽນການສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ແລະ ການກະກຽມຄວາມພ້ອມໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້. ໂດຍການເປັນກຽດເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຫົວໜ້າອະນຸດັ່ງກ່າວ ມີທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມທີ່ສູນກາງແນວລາວສ້າງຊາດ. ກອງປະຊຸມຄັ້ງນີ້ເພື່ອເປັນການຖອດຖອນບົດຮຽນໃນການສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ. ຜ່ານມາໄດ້ຍົກໃຫ້ເຫັນຜົນງານ, ຜົນສຳເລັດຂອງອະນຸກຳມະການໂຄສະນາຂະບວນການແຂ່ງຂັນ ແລະ ຍ້ອງຍໍ ໄດ້ສຳເລັດພິທີການຍ້ອງຍໍໃນການປະດັບຫຼຽນກາລະນຶກ 70 ປີ. ສຳເລັດການສະແດງສິລະປະພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ. ກອງປະຊຸມຍັງໄດ້ລາຍງານການກະກຽມຄວາມພ້ອມໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້. ໃນນັ້ນ, ອະນຸກຳມະການໂຄສະນາຂະບວນການແຂ່ງຂັນ ແລະ ຍ້ອງຍໍ ມີເຈັດແຜນວຽກພື້ນຖານ, ຊຶ່ງໄດ້ລະບຸຢູ່ໃນຂໍ້ຕົກລົງຂອງກົມການເມືອງສູນກາງພັກ. ຕ້ອງໄດ້ປະຊາສຳພັນຕື່ມບັນດາວຽກງານ, ໂດຍສະເພາະໜ່ວຍງານແຂ່ງຂັນຍ້ອງຍໍ, ການແຂ່ງຂັນຮັກຊາດ ແລະ ພັດທະນາ, ເນື່ອງໃນໂອກາດ 50 ປີ, ເພື່ອຍ້ອງຍໍໃຫ້ຖືກຄົນທີ່ມີຜົນງານອັນພົ້ນເດັ່ນແທ້. ກອງປະຊຸມໄດ້ປຶກສາຫາລືກ່ຽວກັບການອອກແບບໃນການສະແດງໃຫ້ເຫັນອັນໃໝ່ຕື່ມ, ເປັນຕົ້ນການນຳໃຊ້ AI ເຂົ້າໃນການສະແດງບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງສອງວັນປະຫວັດສາດທີ່ຈະມາເຖິງນີ້ ໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າພົບປະຢ້ຽມຢາມຂອງຄະນະຜູ້ແທນກຸ່ມບໍລິສັດການລົງທຶນກວາງຊີກຣຸບ. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ຖາງ ຕານຊົງ ຮອງຜູ້ອຳນວຍການໃຫຍ່ບໍລິສັດການລົງທຶນກວາງຊີກຣຸບ, ປະທານບໍລິສັດພະລັງງານກວາງຊີ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນວັນທີ 20 ພຶດສະພາ 2025 ທີ່ສູນກາງແນວລາວສ້າງຊາດ. ທ່ານ ຖາງ ຕານຈົງ ໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານປະທານສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານຈຸດປະສົງການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ໃຫ້ທ່ານ ສິນລະວົງ ຄຸດໄພທູນ ໄດ້ຮັບຊາບ. ນອກຈາກນັ້ນ, ໄດ້ລາຍງານກ່ຽວກັບປະຫວັດຫຍໍ້ຄວາມເປັນມາໃນການເຄື່ອນໄຫວດຳເນີນທຸລະກິດ ແລະ ບັນດາກິດຈະກຳທີ່ກຸ່ມບໍລິສັດໄດ້ລົງທຶນໃນຂົງເຂດວຽກງານຕ່າງໆ, ຊຶ່ງເຮັດໃຫ້ມາຮອດປັດຈຸບັນ ກຸ່ມບໍລິສັດການລົງທຶນກວາງຊີກຣຸບ ໄດ້ກາຍເປັນໜຶ່ງໃນ 500 ບໍລິສັດທີ່ມີຄວາມເຂັ້ມແຂງທາງດ້ານການເງິນກວ່າໝູ່ຂອງສາທາລະນະລັດປະຊາຊົນຈີນ ເປັນອັນດັບໜຶ່ງຂອງແຂວງກວາງຊີ ແລະ ທ່ານຍັງໄດ້ໃຫ້ຮູ້ຕື່ມວ່າ ການມາເຮັດວຽກຢູ່ລາວໃນຄັ້ງນີ້ ກຸ່ມບໍລິສັດມີຄວາມສົນໃຈຢາກມາລົງທຶນຢູ່ລາວໃນຫຼາຍຂົງເຂດ, ເປັນຕົ້ນແມ່ນດ້ານພະລັງງານໄຟຟ້າສະອາດ ແລະ ດ້ານອາລູມີນຽມ. ທ່ານ ຖັງ ຕານຈົງ ຍັງໄດ້ເຊື້ອເຊີນຄະນະຜູ້ແທນຂອງສູນກາງແນວລາວສ້າງຊາດ ໄປຢ້ຽມຢາມ ແລະ ແລກປ່ຽນບົດຮຽນປະສົບການຢູ່ແຂວງກວາງຊີຕື່ມອີກ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດກໍໄດ້ສະແດງຄວາມຊົມເຊີຍທ່ານ ຖາງ ຕານ ຈົງ ພ້ອມດ້ວຍຄະນະທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ເພາະວ່າປະເທດລາວເປັນປະເທດທີ່ພວມພັດທະນາ, ຖ້າຫາກບໍລິສັດມີຄວາມສົນໃຈຢາກມາລົງທຶນຢູ່ລາວ, ກໍເປັນການປະກອບສ່ວນທີ່ສຳຄັນເຂົ້າໃນການສ້າງສາພັດທະນາໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ມີຄວາມຮຸ່ງເຮືອງສີວິໄລເປັນກ້າວໆໄປ. ພ້ອມກັນນັ້ນ, ທ່ານຍັງໄດ້ຍົກໃຫ້ເຫັນພາລະບົດບາດ, ສິດ ແລະ ໜ້າທີ່ຂອງອົງການແນວລາວສ້າງຊາດໂດຍຫຍໍ້ໃຫ້ຄະນະໄດ້ຮັບຮູ້ຕື່ມ. ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະຜູ້ແທນຜູ້ນຳຊາວພຸດໂລກ. ໃນອາທິດທີ່ຜ່ານມາ, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມພົບປະຂອງຄະນະຜູ້ແທນຜູ້ນຳຊາວພຸດໂລກ ຈາກປະເທດຍີ່ປຸ່ນ, ນຳໂດຍພະອາຈານໃຫຍ່ ໂກລິ ຊິນໄທ ປະທານຜູ້ນຳຊາວພຸດໂລກ, ຫົວໜ້າຄະນະນິກາຍເນນບູຊູຊູ ປະເທດຍີ່ປຸ່ນ ທີ່ເດີນທາງມາຮ່ວມພິທີຊາປະນະກິດສົບພະອາຈານໃຫຍ່ ບຸນມາ ສິມມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ພຶດສະພາ 2025. ໃນໂອກາດນີ້, ປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຂອບໃຈຕໍ່ການຊ່ວຍເຫຼືອອັນລ້ຳຄ່າຈາກລັດຖະບານ ແລະ ປະຊາຊົນຍີ່ປຸ່ນ, ຊຶ່ງໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຊັບພະຍາກອນມະນຸດ ແລະ ໂຄງລ່າງພື້ນຖານການຊ່ວຍເຫຼືອໃນຂະແໜງການຕ່າງໆ. ຈາກນັ້ນ, ພະອາຈານໃຫຍ່ ໂກລິ ຊິນໄທ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ໃນການມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ການເຂົ້າຢ້ຽມພົບປະຄັ້ງນີ້ ເພື່ອເປັນການເສີມສ້າງສາຍພົວພັນຮ່ວມມືລະຫວ່າງອົງການພຸດທະສາສະໜາສຳພັນລາວ ແລະ ຍີ່ປຸ່ນ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືຂອງສອງປະເທດ ທີ່ມີການເຕີບໃຫຍ່ຂະຫຍາຍຕົວ ໂດຍເຫັນໄດ້ຈາກການນຳຂັ້ນສູງຂອງສອງປະເທດ ໄດ້ມີການແລກປ່ຽນການຢ້ຽມຢາມຢ່າງເປັນປົກກະຕິ, ບັນດາໂຄງການຊ່ວຍເຫຼືອຮ່ວມມືຂອງສອງປະເທດ ກໍໄດ້ຮັບການຈັດຕັ້ງປະຕິບັດຢ່າງມີຄວາມຄືບໜ້າເປັນກ້າວໆ. ລາວ-ຍີ່ປຸ່ນ ມີຄວາມຍິນດີຈະສືບຕໍ່ເຮັດວຽກຮ່ວມກັນ ເພື່ອຊຸກຍູ້ການຮ່ວມມືໃນຂົງເຂດເສດຖະກິດ ກໍຄືການຄ້າ, ການລົງທຶນ ລະຫວ່າງສອງປະເທດໃຫ້ຫຼາຍຂຶ້ນ, ການສົ່ງເສີມການໄປມາຫາສູ່ຂອງປະຊາຊົນສອງຊາດ, ໂດຍສືບຕໍ່ຊຸກຍູ້ພາກທຸລະກິດຂອງສອງຝ່າຍ ແລະ ຈະສືບຕໍ່ໃຫ້ການສະໜັບສະໜູນຊຶ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອດການຮ່ວມມືທາງດ້ານພຸດທະສາສະໜາລາວ-ຍີ່ປຸ່ນໃຫ້ນັບມື້ດີຂຶ້ນ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມພິທີປະດັບຫຼຽນກຽດຕິຄຸນໃຫ້ພະອາຈານໃຫຍ່ມະຫາບຸນມາ ສິມມາພົມ. ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ເປັນກຽດຕາງໜ້າໃຫ້ການນຳພັກລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະດັບຫຼຽນກຽດຕິຄຸນໃຫ້ແກ່ພະອາຈານໃຫຍ່ມະຫາບຸນມາ ສິມມາພົມ ກຳມະການສູນກາງແນວລາວສ້າງຊາດ, ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີຫົກ ທີ່ມີຜົນງານຄຸນງາມຄວາມດີ ອຸທິດຕົນປະກອບສ່ວນ ໂຄສະນາສຶກສາອົບຮົມພຸດສາສະນິກະຊົນບັນດາເຜົ່າ, ພ້ອມທັງປະກອບສ່ວນໃນວຽກງານສ້າງສາພັດທະນາສາສະນະສະຖານ, ປູຊະນີຍະສະຖານ ແລະ ວຽກງານອື່ນໆທີ່ສຳຄັນຂອງຊາດ, ຊຶ່ງພະອາຈານໃຫຍ່ໄດ້ອຸທິດຕົນເອງນັບແຕ່ຄອງເພດຄາລະວາດ. ຜົນງານດັ່ງກ່າວເປັນການປະກອບສ່ວນອັນສຳຄັນຕໍ່ປະເທດຊາດ ໃນພາລະກິດຕໍ່ສູ້ກູ້ຊາດເມື່ອກ່ອນ ແລະ ທັງອຸທິດຕົນໃຫ້ພຸດທະສາສະໜາ ແລະ ປະຊາຊົນລາວບັນດາເຜົ່າ. ພິທີດັ່ງກ່າວໂດຍມີພະອາຈານໃຫຍ່ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະເຖລານຸເຖລະ, ມີທ່ານ ວິໄລວົງ ບຸດດາຄຳ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງພາຍໃນ, ມີບັນດາທ່ານເຈົ້າສັດທາທັງຫຼາຍ ພ້ອມດ້ວຍບັນດາທ່ານຄອບຄົວການນຳພັກລັດ, ພະນັກງານລັດຖະກອນຈາກບັນດາກະຊວງ, ອົງການ, ຕະຫຼອດຮອດພໍ່ແມ່ພີ່ນ້ອງພຸດທະສາສະນິກະຊົນ ເຂົ້າຮ່ວມໃນມື້ສຸດທ້າຍພິທີບຳເພັນກຸສົນສະລີລະສັງຂານ ພະອາຈານໃຫຍ່ມະຫາບຸນມາ ສິມມາພົມ ໃນຕອນແລງວັນທີ 16 ພຶດສະພາ 2025 ທີ່ຫໍທຳມະສະພາແຫ່ງຊາດ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມກອງປະຊຸມພາກເນື້ອໃນປຶ້ມຄຳສັບສຳຄັນກ່ຽວກັບວຽກງານແນວໂຮມ. ໃນອາທິດທີ່ຜ່ານມານີ້, ສູນກາງແນວລາວສ້າງຊາດໄດ້ຈັດກອງປະຊຸມພາກເນື້ອໃນປຶ້ມຄຳສັບສຳຄັນກ່ຽວກັບວຽກງານແນວໂຮມຂຶ້ນ, ໂດຍການເປັນປະທານຂອງທ່ານ ດຣ. ຈັນເພັງ ສຸດທິວົງ ຮອງປະທານສູນກາງແນວລາວສ້າງຊາດ, ຫົວໜ້າຄະນະຮັບຜິດຊອບຄົ້ນຄວ້າ ແລະ ຮຽບຮຽງຄຳສັບສຳຄັນກ່ຽວກັບວຽກງານແນວໂຮມ, ເປັນກຽດເຂົ້າຮ່ວມຂອງທ່ານ ສາຍທອງ ແກ້ວດວງດີ, ຫົວໜ້າຄະນະທີ່ປຶກສາວຽກງານຍຸຕິທຳ ແລະ ກົດໝາຍ ສູນກາງແນວລາວສ້າງຊາດ, ມີບັນດາທ່ານຄະນະຄົ້ນຄວ້າ ແລະ ຮຽບຮຽງ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ ທີ່ຫ້ອງປະຊຸມສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ. ໃນກອງປະຊຸມດັ່ງກ່າວໄດ້ຜ່ານບົດບັນທຶກກອງປະຊຸມປຶກສາຫາລືກ່ຽວກັບການຄົ້ນຄວ້າຂຽນຄຳສັບວຽກງານແນວໂຮມ ຄັ້ງວັນທີ 24 ເມສາ 2025 ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ໃນນີ້, ຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມໄດ້ຜ່ານເນື້ອໃນປຶ້ມຄຳສັບສຳຄັນກ່ຽວກັບວຽກງານແນວໂຮມ. ພ້ອມກັນນັ້ນ, ບັນດາທ່ານທີ່ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາດ້ານວິຊາການ ເພື່ອເຮັດໃຫ້ເນື້ອໃນປຶ້ມມີຄວາມສົມບູນໂດຍພື້ນຖານ ແລະ ນຳໄປຜ່ານຄະນະຊີ້ນຳໃນຂັ້ນຕອນຕໍ່ໄປ, ໂດຍຄາດຄະເນວ່າຈະໃຫ້ປຶ້ມດັ່ງກ່າວສຳເລັດ ແລະ ໄດ້ຈັດພິມກ່ອນການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ 13 ສິງຫາ 1950 ຫາ 13 ສິງຫາ 2025. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າທ່ານໃດມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງສູນກາງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້, ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.